ໂອ້ຍ ຢ່າກຸ້ມອຶງນຳແລ້ວ ເນາະ. ແມ່ນ. ຂຶ້ນຢູ່ໃສ ໜ່ວຍໃດ? ເອົ້າ ຈັດກ່ອນ. ເອົາຊິຂຶ້ນ ບໍ່ຂຶ້ນກໍໄດ້ຕິ. ໄປຍົກເອົານີ້ກໍໄດ້. ບໍ່ມີແຕ່ນ້ຳໃສເນາະ ນ້ຳໃສນີ້. ຈັກໜ່ອຍນີ້ຊິເອົາຢູ່ໃສ? ນ້ອງປາຍົງຊິເອົາຢູ່ໃສ? ເອົາຢູ່ເຮືອນອາລະນີ້. ນ້ຳບາດານນະ ມີຢູ່ໜ້ອຍເນາະ. ອີ່ຫຼີເກັບແມ ເກັບກິນແມ. ກິນໄດ້ຢູ່ບໍ່? ເກັບໃສ່ຖົງຢາງໄປແມ. ຫວານເນາະ. ຄັນມັນສຸກນີ້ແຮ່ງຫວານບໍ່? ເຄີຍກິນບໍ່ຕອນມັນສຸກ? ບໍ່ໄດ້ສຸກກໍໝົດແລ້ວ. ປາຍົງລັກກິນຕະຫຼອດ. ອີ່ຫຼີຂາຍຈອກເທົ່າໃດກໍ? 10 ພັນ ຈອກນ້ອຍກວ່ານີ້. ຊິອົບເປັດມາໃຫ້. ຂອບໃຈເດີ. ເປັດກັບຂະໜົມ. ມື້ເຊົ້າກິນເຂົ້າກັບຫຍັງ? ໝີ່. ໝີ່. ກາບທັກທາຍສະບາຍດີນ້ອງປາຍົງ. ສະບາຍດີນ້ອງປາຍົງ. ຄົນ ສະບາຍດີ. ຄົນໝັ່ນ ອາແມ່ກໍຕົວ ຄົນຂະຫຍັນ. ອາແມ່ຈຸງກໍຕົວໄດ້ໃຊ້. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາໄປເຊັ່ນເກົ່າເໝືອນເຄີຍເນາະ. ສະບາຍດີສາວລີ. ມື້ນີ້ສາວລີກໍມາໄດ້ສອງມື້ແລ້ວ ບໍ່ໄດ້ລົງຄລິບ. ມື້ນີ້ກໍໄປໄຊຍະບຶດໜຶ່ງ ຕອນກັບນີ້ກໍເລີຍມາແວະຫຼິ້ນນຳນ້ອງປາຍົງ. ພໍ່ແມ່ນ້ອງປາຍົງກໍຍັງບໍ່ທັນມາເທື່ອ. ມື້ນີ້ກໍມີແຕ່ນ້ອງປາຍົງ ແລ້ວກໍອ້າຍຫຼ້າຢູ່ເຮືອນ ເຝົ້າເຮືອນ. ອາປົງກໍນຳໄປຫາແມ່ແລ້ວ. ເຂົາພັກໂຮງຮຽນອາທິດໜ້ານີ້ເນາະ. ແມ່ນ. ຮອດວັນພະຫັດແມ່ນບໍ່? ແມ່ນ. ເຂົາພັກເຮັດຫຍັງ? ເຮັດບຸນ. ບຸນຫຍັງ? ບຸນສົງການ. ສົງການ. ອໍ ບຸນສົງການນີ້ເຂົາເຮັດຫຍັງ? ເປັນບຸນແມ່ນຫຍັງ? ຫຼິ້ນນ້ຳ. ຫຼິ້ນນ້ຳ. ເຮົາໄປກິນໝາກມ່ວງບໍ່ ປາຍົງ? ໄປໄໝ? ໃສ່ໝວກໄໝ? ບໍ່ໃສ່ກໍໄດ້. ໃສ່ກໍໄດ້ເນາະ. ເອົາເກືອໄປນຳບໍ່? ມີເກືອບໍ່? ມີ. ເອົາເກືອແປ້ງນົວ. ເອົາກໍເອົາ. ປາແດກເດ້? ປາແດກບໍ່ ໄຂ່ເນາະ. ຢູ່ໃນ ຈັກຖາມປາຍົງ ຊິກິນນຳ. ກິນນຳ ນ້ຳປັ່ນນະ. ຈອກ 15 ດີ ເທົ່າໃດໄປຊື້ນະ? ຮະ? ຫຍັງເຫາະ? ນ້ຳອັນ ເຂົາໃສ່ນ້ຳກ້ອນ ແລ້ວເອົານ້ຳເປັບຊີໃສ່ນະ. ບໍ່ມີ. ບໍ່ມີ ມີແຕ່ນ້ຳປັ່ນ. ມີນ້ຳປັ່ນເລີຍ. ອໍ ເອົາເກືອກັບແປ້ງນົວໄປ. ແດດຮ້ອນແຮງກໍເລີຍຢາກກິນສົ້ມ. ມື້ນີ້ນ້ອງດວງໃຈບໍ່ມາຫຼິ້ນນຳນ້ອງປາຍົງຊ້ຳ. ເອົານ້ຳຕຳບໍ່? ມານີ້. ນີ້ ຮະ? ເອົານ້ຳຕຳບໍ່? ມາເບິ່ງອັນ ບ່ອນທີ່ອັນອ້າຍຫົວເນາະ ລູກຂອງອາເນາະ ນ້ອງປາຍົງ ເຮັດບ່ອນຮຽນໃໝ່ຢູ່ນີ້ມື້ກ່ອນນີ້ເນາະ ສອງສາມມື້ ເພິ່ນຊິເຮັດເຮືອນເນາະ. ລູກຊາຍຂອງອາ ນ້ອງປາຍົງ ຊິເຮັດເຮືອນຢູ່ນີ້ແລ້ວ. ປາຍົງກໍຊິໄດ້ໄປຢູ່ດອຍພຸ້ນແຫຼະ ຈອມດອຍຈອມເຂົາພຸ້ນແຫຼະເນາະ. ໝາກມ່ວງກໍໜ່ວຍໃຫຍ່ແລ້ວເດ້ເນາະ. ໃຫຍ່ແລ້ວ. ໃຫຍ່ກວ່າໝູ່ນັ້ນແຫຼະ. ຍັງບໍ່ໄດ້ແຈ້ງ FC ເທື່ອ ບໍ່ໄດ້ບອກ FC ແລ້ວກໍບໍ່ໄດ້ບອກປາຍົງເທື່ອ. ຫຍັງເຫາະ? ອັນດິນຫັ້ນນະ ເຂົາບໍ່ຂາຍແລ້ວວ່າຊັ້ນ. ອໍ ເປັນຫຍັງເຫາະ? ອ້າຍອັນ FC ຢູ່ອັນທາງອາເມລິກາວ່າຊິຊື້ຫັ້ນນະ. ແລ້ວມື້ນັ້ນອ້າຍໄປຖາມ ເຂົາວ່າບໍ່ຂາຍແລ້ວວ່າຊັ້ນ. ຈັກເຂົາມາຢູ່ແລ້ວຕິ ແຕ່ວ່າເປັນລູກເຂົາຕິ ອາດຈະເປັນນ້ອງອ້າຍນັ້ນແຫຼະ ເບິ່ງ ນ້ອງຄົນນັ້ນວ່າບໍ່ຂາຍແລ້ວວ່າຊັ້ນ. ດິນທີ່ອັນຜູ້ໃຫຍ່ໃຈດີເພິ່ນເນາະ FC ທາງອາເມລິກາໃຫ້ບ່າວນຶກໄປຖາມເບິ່ງ ແຕ່ວ່າເພິ່ນບໍ່ຂາຍແລ້ວ. ຄັນຂາຍນີ້ນ້ອງປາຍົງກໍໃຫ້ໄດ້ຢູ່ຊົ່ວຄາວ. ໂອ້ຍ ຢ່າກຸ້ມອຶງນຳແລ້ວ ເນາະ. ແມ່ນ. ກິນຢູ່ໃສ ໜ້ອຍໃດ? ເອົ້າ ຈັດກ່ອນ. ເອົາຊິຂຶ້ນ ບໍ່ຂຶ້ນກໍໄດ້ຕິ. ໄປຍົກເອົານີ້ກໍໄດ້ ບໍ່ຕ້ອງຂຶ້ນກໍໄດ້. ໂອ້ໂຫ ຍອດເລີຍ. ມາພີ່ນ້ອງ ມາກິນສົ້ມນຳກັນ. ເອົາຄົນລະໜ້ອຍ ເອົາໄໝ? ໄປຍົກ. ຄືວ່າເຈັບຄໍຢູ່ນີ້. ຮະ? ປາຍົງບໍ່ເອົາ. ປາຍົງບໍ່ມັກກິນນຳຄືວ່າ. ເອົາ. ສອງມື້ແລ້ວບໍ່ໄດ້ລົງຄລິບ FC ແຊັດມາຫາອ້າຍຕະຫຼອດ ແຊັດມາຫາອ້າຍຕະຫຼອດ. ບາດນີ້ສອງມື້ແລ້ວບໍ່ເຫັນລົງຄລິບ. ພີ່ ຫັນໜ້າມາພີ້. ເຈົ້າບໍ່ມາຫຼິ້ນນຳຊັ້ນເນາະ? ບໍ່ ບໍ່ໄດ້ມາເທື່ອ. ບັນຍາກາດຢູ່ບ້ານນ້ອງປາຍົງພີ່ນ້ອງເນາະ ເຫັນບໍ່? ນີ້ເຮືອນນ້ອງປາຍົງ ຢູ່ແຄມທາງເລີຍ ແຕ່ບໍ່ແມ່ນດິນນ້ອງປາຍົງຊື່ໆ ດິນຂອງລຸງຊາຍອາເນາະ. ລຸງຊາຍອາກະເຮັດບ່ອນມ້ຽນໄມ້ຢູ່ນີ້ແຫຼະ ເຫັນບໍ່? ເຂົາຊິເອົາດິນແລ້ວນີ້. ເຂົາມີໄມ້ແລ້ວ ເຂົາກໍຊິເຮັດເຮືອນແລ້ວນີ້. ກໍລໍຖ້າແຕ່ນ້ອງປາຍົງຊິລົງເຮືອນ ຍ້າຍເຮືອນແຫຼະ ໄປຢູ່ເມືອງພູພຸ້ນ. ມື້ເຊົ້ານີ້ນ້ອງປາຍົງວ່າໄປເອົານ້ຳເນີ ປາຍົງ ຮະ? ເອົານ້ຳເນີ ໄດ້ແລ້ວບໍ່? ຍັງ. ໄດ້ ຮະ? ຍັງ. ໄດ້ ເອົາ ບໍ່ມີນ້ຳເທື່ອບໍ່? ບໍ່ມີ ຍັງບໍ່ມາເຮືອນເທື່ອ. ອໍ ໂອ້ ດຽວນີ້ນ້ຳແຫ້ງພີ່ນ້ອງ. ນ້ອງປາຍົງລຳບາກ ໂອ້ ເລາະຊອກນ້ຳວ່າຊັ້ນ. ຢູ່ຫ້ວຍຮ່ອງມັນຍັງກະ ມັນແຫ້ງໝົດເນາະ. ນ້ຳດື່ມເດ້? ຮະ? ມີ. ມີແຕ່ນ້ຳໃສເນາະ ນ້ຳໃສນີ້. ຈັກໜ້ອຍນີ້ຊິເອົາຢູ່ໃສ? ຫື? ນ້ອງປາຍົງຊິເອົາຢູ່ໃສ? ເອົາຢູ່ເຮືອນອາລະນີ້. ນ້ຳບາດານນະ ມີຢູ່? ມີ. ມີໜ້ອຍເນາະ. ແບກຕຸກໃຫຍ່ມາບໍ່? ບໍ່. ບໍ່ໃສ່ລໍ້? ໂດຍ. ລໍ້ໃສ່ໄດ້ຈັກຕຸກ? ສອງສາມນັ້ນ. ສອງສາມຕຸກ. ໂດຍ. ນ້ຳມ່ວງໆນີ້ຄືຫວານເນາະ ສົ້ມເລີຍເນາະ. ເວລາເຈັບທ້ອງນີ້ແລ່ນໄປໄກເນາະ. ຫ້ອງນ້ຳຢູ່ໃສ? ເຮືອນຫຼັງນີ້ໄດ້ບໍ່? ທີ່ມີລົດວີໂກ້ນະ. ໄດ້. ໄດ້ບໍ່? ພີ່ນ້ອງນ້ອງປາຍົງບໍ່? ນີ້ນະ. ດຽວປາຍົງຊິໄປເອົານ້ຳເງິນນີ້. ນ້ອງປາຍົງເວລາເຈັບທ້ອງເລີຍເຂົ້າຫ້ອງນ້ຳຢູ່ເຮືອນ ເຂົ້ານີ້ກໍໄດ້ເນາະ. ໄດ້ບໍ່? ເຂົ້າໃຫ້ເຂົ້າ. ບໍ່ເຄີຍ ເຂົ້າບໍ່? ບໍ່ເຄີຍເຂົ້າ. ບໍ່ເຄີຍ. ເຈັບທ້ອງແລ້ວມີແຕ່ແລ່ນໄປເຮືອນເອື້ອຍຫຼ້າແມ່ນບໍ່? ແມ່ນ. ອໍ ລຳບາກເນາະ. ຄັນຢູ່ເຮືອນໃໝ່ພຸ້ນແທ້ ໝໍປາເດ້ເນາະ. ເຈັບທ້ອງແລ້ວກໍຈັບສຽບຈົກແລ່ນເຂົ້າປ່າກໍແລ້ວ. ນ້ຳກໍລຳບາກອີກ. ໄປຢູ່ເຮືອນອ້າຍພອງເນາະ ຜູ້ໃຫຍ່ໃຈດີເພິ່ນຝັ່ງໄທ ກໍຝາກເງິນໃຫ້ພໍ່ແມ່ນ້ອງປາຍົງເຮັດພາສປອດ ກໍຍັງນຳບ່າວນຶກນີ້ແຫຼະ. ຖ້າພໍ່ແມ່ນ້ອງປາຍົງມາກ່ອນ ເຮັດພາສປອດ ເຮັດແບບທຳມະດາ. ນ້ອງປາຍົງ ເຮັດຄີງແລ້ວກ່ອນ. ອ້າຍລາວວ່າຍັງໜ້ອຍໜຶ່ງເນາະ. ຄົງຄິດຮອດພໍ່ແມ່ເນາະ ກໍເລີຍໄປຫາພໍ່ແມ່ເນາະ. ປາຍົງນີ້ບໍ່ຄິດຮອດພໍ່ແມ່ບໍ່? ຄິດຮອດ ແຕ່ບໍ່ໄດ້ໄປ. ແມ່ກໍຊິມາແລ້ວ. ໃກ້ຊິມາແລ້ວເນາະ. ພໍ່ແມ່ນ້ອງປາຍົງນີ້ສູ້ຊີວິດຫັ້ນແຫຼະ ຂະໜາດພໍ່ຍັງເຈັບຫຼັງຢູ່ ເຈັບແອວຢູ່ ກໍຍັງບັງຄັບຕົວເອງໄປຫາເງິນຫາຄຳ ເພື່ອໄດ້ເງິນມາໃຊ້ໃນຄອບຄົວ ສົ່ງປາຍົງອາກົງຮຽນໜັງສື ຊື້ເຂົ້າຊື້ນ້ຳກິນ. ຊື້ຢູ່ຊື້ກິນ. ບິລລີເກັບໄໝ? ເກັບກິນໄໝ? ກິນໄດ້ຢູ່ບໍ່? ເກັບໃສ່ຖົງຢາງໄປໄໝ? ໄກ່ກິນ ໃຫ້ໄກ່ກິນຫວາ? ມັນໃຫ້ແຕກ ໃຫ້ຂ້ຽວກັນ ໃຫ້ຂ້ຽວເຂົ້າເນາະ. ເອີ ໃຫ້ຂ້ຽວເຂົ້າກັນກິນເລີຍ. ມະມ່ວງອັນນີ້ສົ້ມຕິ? ໂອ້ ຕົວນັ້ນສົ້ມແຮງ ເອົາມານັ້ນກິນເລີຍ. ສົ້ມຕົວນີ້ນະ. ບໍ່ມີຕິ? ເອົາ ນີ້ ໄອ້ນີ້. ເອີ ຢ່າເອົາຂອງອາຫຼາຍເດ້. ໂອ້ຍ ຄລິບນ້ອງປາຍົງເຮັດຕະຫຼົກຢູ່ນີ້ຍັງບໍ່ໄດ້ຕັດຕໍ່ເທື່ອ ຕັດແຕ່ຂອງນ້ອງດວງໃຈກັບອ້າຍນຶກ. ປ້າເຂົາຂາຍນ້ຳມັນນີ້ຂາຍບໍ່ຄືກັນໃດ ແຕ່ລະປ້ຳ. ທີ່ເຂົາຂາຍ 45 ພັນພຸ້ນ ແຕ່ຢູ່ປ້ຳໃຫຍ່ໄຊຍະມີແຕ່ 40 ພັນຊື່ໆ ນ້ຳມັນແອັດຊັງນະ. ບັດຢູ່ນ້ຳຕົ້ນນ້ຳລຽບ ເຮົາຊື້ມາກິນ 18 ເນາະ 18 45 ພັນ ຂາຍເປັນລິດວ່າຊັ້ນ. 45 45 ລິດໜຶ່ງ ຢູ່ໄຊຍະ 40 ພັນ. ໂກງຕິຊັ້ນນະ. ໜ້າຈະແມ່ນນະຕິ ຄັນແມ່ນເຮົາແຈ້ງເຂົານີ້ຄືຊິ ເຂົາຊິມາປັບໃໝ່ເນາະ ໄດ້ໂກງ ຂາຍນ້ຳມັນບໍ່ຄືກັນ ລາຄາບໍ່ຄືກັນ ເຂົາກໍເດີຫຼຸດແລ້ວເດ້ ຄ່ານ້ຳມັນຢູ່ໄທກໍຫຼຸດຈັກບາດ ຫຼາຍບາດຢູ່ເດ້. ຢູ່ລາວນີ້ເຂົາກໍຫຼຸດລາຄາລົງ 1,000 ກວ່າກີບ 1,000 ກີບ 1,000 ກວ່າກີບໃຫ້ເຂົາຫຼຸດ. ເຂົາຍັງບໍ່ນັ້ນຊື້ ຍັງບໍ່ຮູ້ເທື່ອ. ທີ່ຄັນແມ່ນແຈ້ງເຂົາແມ່ ລຽບຮ້ອຍເລີຍ ປ້ຳນັ້ນ. ແຕ່ເຮົາບໍ່ກ້າ ປັບມາ ໂອ້ ປ້ຳລະ 10 ລ້ານພຸ້ນແຫຼະ 10 20 ລ້ານ 40 ລ້ານພຸ້ນແຫຼະ. ປາຍົງຢ່າເຮັດເດີ ອະນາຄົດມີປ້ຳນ້ຳມັນແລ້ວ ຂາຍນ້ຳມັນລາຄາແພງກວ່າປ້ຳອື່ນນີ້ບໍ່ໄດ້ເດ້ ປັບໃໝ່ເປັນ 10 20 ລ້ານ 40 ລ້ານ 20 30 40 ລ້ານພຸ້ນເດ້. ກີ້ເຂົາໃຫ້ເດັກນ້ອຍຂາຍ ຜູ້ໃຫຍ່ນະບໍ່ເຫັນຈັກຄົນ. ເຂົາໃຫ້ເດັກນ້ອຍຂາຍເພື່ອຊິມີ ຖ້າມີຄົນລາຍງານນີ້ ເຂົາຈະມີຂໍ້ອ້າງວ່າ ເອົາ ເດັກນ້ອຍຂາຍບໍ່ຮູ້ຫຍັງເນາະ. ຜູ້ໃຫຍ່ມີຂໍ້ອ້າງ ຂາຍເປັນລິດວ່າຊັ້ນ ວ່າຊິເອົາ 50 ພັນກີບ ໄດ້ລິດປາຍນີ້ແຫຼະ ແຕ່ວ່າຂາຍເປັນລິດວ່າຊັ້ນ. 45 ພັນ ແຕ່ບໍ່ແມ່ນປ້ຳໃຫຍ່ດອກ ປ້ຳນ້ອຍ. ປາຍົງຊິຫຼິ້ນສົງການຢູ່ໃສອີກ? ບໍ່ຮູ້ ບໍ່ມີເງິນ. ຫຼິ້ນຢູ່ພຸ້ນເນາະ. ຫຼິ້ນນຳຢູ່ເຮືອນອ້າຍລີພຸ້ນນະ. ເຕັ້ນຢູ່ ໄປບໍ່? ຊວນນ້ອງໃຈໄປ. ເຂົ້າໃຈບໍ່? ຮະ? ອ້າຍບອກຫຍັງ? ອ້າຍເວົ້າຫຍັງເມື່ອກີ້ນີ້? ວ່າໄປຫຼິ້ນບຸນ ຢູ່ໃສ? ເຮືອນອ້າຍລີ. ຄືບໍ່ຕອບອ້າຍຊັ້ນນະ? ຢູ່ຊັ້ນນະ. ຊວນດວງໃຈໄປເຕັ້ນອາບນ້ຳຢູ່ພຸ້ນນະ ຢູ່ເຮືອນອ້າຍລີນະ. ເປີດນ້ຳປະປາຢູ່ ບໍ່ ມັນມີຝາຍຢູ່ກໍອາບນ້ຳ ຝາຍຄັກ ແຕ່ວ່າອາບຢູ່ນ້ຳຕຽນກໍໄດ້. ມັນງາມບໍ່? ຢູ່ນ້ຳຕຽນເໜືອພຸ້ນນະ. ບໍ່ຮູ້ ບ່ອນ ດວນນ້ອງໄປມື້ນັ້ນນະ. ຂີ່ລົດຊິງໄປຫັ້ນນະ. ງາມຢູ່. ງາມຢູ່. ອໍ ກາຍບ້ານໄປບໍ່? ກາຍບ້ານຫ້ວຍຊາກໄປບໍ່? ຮະ? ບໍ່ຮູ້. ຮູ້ບໍ່? ໄປທາງອັນ ຕົ້ນອັນປາມແມ່ນບໍ່? ໂດຍ. ຮູ້ຕົ້ນປາມບໍ່? ຄືຕົ້ນໝາກພ້າວຫັ້ນນະ ເຫັນບໍ່? ມີສວນປາມ ສວນປາມຢູ່ຫັ້ນ. ແລ້ວກໍແມ່ນ ມີທາງເທິງເນາະ ແມ່ນບໍ່? ໄປທາງນັ້ນແມ່ນບໍ່? ແມ່ນ. ອໍ ຂຶ້ນດອຍຫັ້ນນະ ກະລົງພູ ມັນຈະໄກ ໄມ່ເຫັນນ້ຳແມ່ນບໍ່? ນ້ຳຕຽນບໍ່? ໂອ້ ຄືຊິຄັກເນາະ. ມ່ວນ. ຈັກບໍ່ ບໍ່ຮູ້ວ່າມັນ ແຕ່ເອົາລົດຈັກໄປໄດ້ບໍ່? ແຕ່ທາງໄປຍາກ. ໂອ້ ລົດຈັກໄປບໍ່ຄ່ອຍໄດ້. ຄ່ອຍໄດ້ເນາະ. ບໍ່ ຢູ່ອັນນີ້ກໍໄດ້ນະ ໄປທາງເຮືອນນີ້ ເອີຍ ໄປທາງອັນບ້ານຫ້ວຍຊາກນີ້ກໍໄດ້ເນາະ. ສົງການປີນີ້ນ້ອງປາຍົງຫົດນ້ຳຢູ່ເຮືອນຕົວເອງຜູ້ດຽວ. ນ້ອງປາຍົງວ່າບໍ່ມີເງິນວ່າຊັ້ນ. ມັນຊິກ່ຽວຫຍັງກັບເງິນຫະ? ຮະ? ບຸນສົງການນ້ອງວ່າເມື່ອກີ້ວ່າຫຼິ້ນນ້ຳເດ້ ຊິແມ່ນຫຼິ້ນເງິນ. ສາວລີກິນທ້ອງເບັ່ງແລ້ວ. ຫວານເນາະ. ຄັນມັນສຸກນີ້ແຮ່ງຫວານບໍ່? ເຄີຍກິນບໍ່ຕອນມັນສຸກນີ້? ບໍ່ໄດ້ສຸກກໍໝົດແລ້ວ. ປາຍົງລັກກິນຕະຫຼອດ ບໍ່ໄດ້ສຸກ ໝົດກ່ອນແລ້ວ. ປາຍົງບໍ່ມາລັດ ເດັກນ້ອຍກໍມາ. ເດັກນ້ອຍມາເນາະ. ຊື້ນ້ຳນະ ປາຍົງແລ່ນໄປຊື້ໄປ. ໄປ ຮະ? ໄປຊື້ນ້ຳເຢັນໄປ. ຊື້ ນ້ຳ ນ້ຳປັ່ນ ໄປ ນ້ອງເຮືອນໄປ. ອັນຢູ່ນີ້ກໍຮ້ອນຄືກັນໄດ໋ພີ່ນ້ອງເນາະ. ຄິດວ່າມັນຮົ່ມຕົ້ນໄມ້ມັນເຢັນຊິບໍ່ໄດ໋ ຄັນບໍ່ມີລົມພັດ. ບໍ່ໄດ້ເອົາໝວກມາເລີຍເນາະ. ເດືອດຮ້ອນນະ. ພໍ່ແມ່ນ້ອງປາຍົງຄືຊິໄດ້ເງິນຫຼາຍແລ້ວເນາະ. ຮະ? ພໍ່ແມ່ນ້ອງປາຍົງຄືຊິໄດ້ເງິນຫຼາຍແລ້ວເນາະ. ບໍ່ໄດ້. ບໍ່ໄດ້ເນາະ. ມື້ນັ້ນອັນເຮັດອັນຄລິບຕະຫຼົກຢູ່ນີ້ແຫຼະ ມີຄົນເບິ່ງເກືອບແສນເນາະ. ທີ່ດວງໃຈຫັ້ນນະ. 90 ປາຍ 98 ພັນຄົນເບິ່ງບໍ່ ເຮັດຢູ່ນີ້. ຈະໄດ້ເຮັດນຳນ້ອງປາຍົງກັນອີກຕໍ່. ເອົາເຮັດຢູ່ນີ້ແມ່ນຄົນເບິ່ງ 40 ປາຍພັນ 50 ພັນຕິ ເຮັດຢູ່ນີ້ນະ. ຈັກໜ່ອຍຄັນທັນແລ້ວ ອ້າຍຊິຕີລັງກາໄປເລີຍ. ເມື່ອເຈີໃຈສັ່ນ ເມື່ອເຈີແຟນເກົ່າ ອ້າຍຊິຕີລັງກາໄປເລີຍ. ອັນນີ້ຂອງໃຜກໍ? ຮະ? ຂອງອັນນີ້ ຂອງອ້າຍຫົວ. ຂອງອ້າຍຫົວນະ. ອ້າຍຫົວຊິໃສ່ນີ້ເນາະ. ເອີຍ ໂອ້ ເກືອບລົ້ມ ເກືອບລົ້ມ. ລະ ລະ ໃຫ້ປະຕູໄວ້ດູ. ປາຍົງຊິໄປ ມາໃກ້ໄປ ປາຍົງ. ຮະ? ຢຸດ ມີບ່ອນນີ້ນະງາມຢູ່ ເຂົ້າມານີ້ ເຮັດໜ້າເສົ້າໄຫ້ ເອົາ ເອົາໄວ້ຊະ ເຮັດຄລິບນະ. ນ້ອງປາຍົງຍັງຕິດໄມຢູ່ ຊື້ນ້ຳປັ່ນ. ບີບຮ້ອນ. ຊື້ນ້ຳປັ່ນມາສອງຈອກ ບໍ່ຮູ້ວ່າຈອກເທົ່າໃດ. ເອົາເງິນໃຫ້ 30 ພັນ. ຈອກເທົ່າໃດ ປາຍົງ? ຮະ? ຈອກເທົ່າໃດ? ຈອກ 15 ຈອກ 15,000 15,000 ກໍປະມານ 30 ບາດ ຈອກໜຶ່ງ. ບໍ່ໃສ່ໝວກລະເດ້ເມື່ອກີ້. ຮະ? ບໍ່ໃສ່ໝວກລະແດດຮ້ອນ. ຊິມແລ້ວບໍ່? ໄອ້ລິວ ເປັນຈອກໜຶ່ງ ຊິມດູເປັນຈັ່ງໃດ. ເອົາ ເອົາເລີຍ. ບໍ່ ເອົາ ອ້າຍກິນນຳເອື້ອຍລີ. ເອີ ຂອບໃຈເດີ. ໂດຍ. ຈອກເທົ່າໃດ? ຈອກ 15. ກິນເບິ່ງດູ ເອື້ອຍອັນຕຳເອື້ອຍ ປັ່ນຄືແຊບ ແຊບທີ່ສຸດ. ເວລາດູດນ້ຳເດີ. ແຊບ ມັນຮ້ອນຈັ່ງຊີ້ ແຊບແນ່ນອນແລ້ວເນາະ. ນົມໜຽວເທົ່າໃດນະ? 15 ຄືກັນ. 15 ບໍ່? ໄຊຍະຄືເຂົາຄືວ່າຂາຍແພງ 25,000 ຈອກໜຶ່ງ. ບໍ່ຮູ້. ບໍ່ ຢູ່ໄຊຍະມັນເປັນຕົວເມືອງໃຫຍ່ເດ້. ຕົວເມືອງໃຫຍ່ ທຳມະດາກໍຕ້ອງຫຼຸດ. ເຈັບຄໍຢູ່ນີ້ ບໍ່ຮູ້ວ່າກິນໄດ້ບໍ່ ເຈັບຄໍແຮງ. ເອື້ອຍລີຂາຍຈອກເທົ່າໃດເກາະ? 10,000. 10,000 ຈອກນ້ອຍກວ່ານີ້ ຈອກນ້ອຍກວ່ານີ້ 10,000. ໃຫ້ຄິດວ່າຫາອັນເບ້ຍຕົ້ນໄມ້ນະ ມາປູກຢູ່ດິນພຸ້ນນະ. ປູກໄວ້ກ່ອນເນາະ ເບ້ຍໝາກມ່ວງ ໝາກອີ່ຫຍັງ ໝາກນາວ ໝາກພ້າວ ໝາກອີ່ຫຍັງ ໝາກຂາມ ປູກໄວ້ກ່ອນ. ເມື່ອໃດເຮົາມີເງິນໄປເຮັດເຮືອນ ໄປເຮັດເຮືອນແລ້ວກະເຮັດເລີຍ ແລ້ວກະຕົ້ນໄມ້ທີ່ເຮົາປູກມັນກະໃຫຍ່ຂຶ້ນແລ້ວ. ໄປຍົງລອງຊອກເບ້ຍໄມ້ດູ ເບ້ຍໝາກ ເອົາໄປປູກຢູ່ທາງຫຼັງ ຢູ່ແຄມແຖວນັ້ນ ແຕ່ຕ້ອງຫົດນ້ຳມັນເອົາເນາະ. ຕ້ອງຂຶ້ນໄປຫົດນ້ຳເອົາ. ມື້ໃດອ້າຍຫົວຊິເຮັດເຮືອນຢູ່ນີ້? ບໍ່ຮູ້ ຍັງວ່າເອົາໄມ້ມາໄວ້ນີ້ກ່ອນ. ອ້າຍຫົວມີລູກຈັກຄົນເນາະ? ສອງ. ສອງຄົນ. ບໍ່ແມ່ນຜູ້ໜຶ່ງແມ່ນອັນຫົວຈີນ? ແມ່ນ. ນັ້ນແມ່ນລູກອ້າຍຫົວຫວາ? ແມ່ນ. ຫົວຈີໃຫຍ່ມາກ ໜ້າຮັກງາມ. ເອົາ ໝານ້ອຍນ້ອງໄວ້ໃສເນາະ? ກ້ອງຫັ້ນ ກ້ອງອັນນີ້ຫວາ? ໂດຍ. ເປັນຈັ່ງໃດ ນ້ຳປັ່ນແຊບບໍ່? ແຊບ. ສາລີແຊບບໍ່? ແຊບ. ຈັກເປີເຊັນ? 100 ເປີເຊັນ. ຄືນ້ອງເຮັດເລີຍ. ແຊບຄືກັນ. ເອົານ້ອງລອງກ່ອນ. ຄັນຢູ່ບ້ານນ້ອງ ອັນນີ້ບໍ່ໄຫວເລີຍ. ຄັນຢູ່ບ້ານນ້ອງ ເຂົາຕິເລີຍ. ຕ້ອງຫວານກວ່ານີ້ເນາະ. ອັນນີ້ບໍ່ໄດ້ແຊບ. ອາກາດຮ້ອນແຮງພີ່ນ້ອງເນາະ. ກິນນ້ຳເຢັນ. ປ້າ ນ້ອງເຈັບຄໍຢູ່ນີ້. ໂອ້ຍ ກິນໄດ້ບໍ່? ມັນແບບຄັນໆ ຄໍນະ ຄືມີຫຍັງສັກຢ່າງ. ໂອ້ ນົມ. ເອົ້າ ລີ ຂະໜົມໃຫ້ປາຍົງ. ໃສ່ ຂະໜົມໄຂ່ກັບຫຍັງເກາະ? ຫຍັງເກາະ? ຂີ້ອົບເປັດ ວ່າຂະໜົມ. ຂະໜົມໄຂ່. ລະ ລະ ບໍ່ນ້ຳປັ່ນນະ. ລະກິນນ້ຳປັ່ນບໍ່? ມັນໄປເປັນຫຍັງ? ປາຍົງກິນເຂົ້າເຊົ້າກັບຫຍັງ? ຫື? ຊິອົບເປັດມາໃຫ້. ຂອບໃຈເດີ. ເປັດກັບຂະໜົມ. ມື້ເຊົ້າກິນເຂົ້າກັບຫຍັງ? ໝີ່. ໝີ່. ອ້າຍກໍກິນໝີ່ຄືກັນ. ໝີ່ໄວໆ ໄປລີບຕົ້ມໝີ່ກິນ. ຈັກມື້ເນາະ ພໍ່ແມ່ນ້ອງປາຍົງຈຶ່ງມາ? ເຮັດພາສະປອດ. ພໍ່ແມ່ນ້ອງປາຍົງກໍໄດ້ໄປເຮັດວຽກຢູ່ຝັ່ງໄທ ໄປນຳແມ່ນ້ອງດວງໃຈ ຊິໄດ້ເງິນດີຢູ່ ມັນມີວຽກຫຼາຍເດ້. ແມ່ນ. ບໍ່ຄືຢູ່ນີ້ ຢູ່ນີ້ແທ້ ມັນບໍ່ມີຕະຫຼອດຫັ້ນນະ ມີບຶດດຽວ. ຢູ່ພຸ້ນນີ້ມີຕະຫຼອດ. ເຮັດວຽກນຳຄົນມົ້ງເນາະ ມົ້ງໄທ. ປູກຜັກ ເກັບຜັກ ເກັບກາເຟຫຍັງ ໄດ້ເງິນ. ປາຍົງຮຽນຈົບ ມ.7 ກະໄປຫາເງິນ. ແປງເຮືອນໃຫຍ່ ຫາເງິນຊື້ດິນຢູ່ແຄມທາງລົດໃຫຍ່ ເປີດຮ້ານໃຫຍ່. ສຽງລົມຫວາ? ແມ່ນ. ສຽງດັງແຮງເນາະ. ສຽງລົມຢູ່ເທິງພູ. ບໍ່ຢາກເຂົ້າເລີຍນະ. ກິນເຂົ້າແລ້ວ. ກິນເຂົ້າສວຍແລ້ວນະ. ໄວແທ້. ອ້າຍຫຼ້າຊື້ຂອງກິນມາໃຫ້ກິນນະ. ໂອເຄ ດຽວອ້າຍກັບກ່ອນເດີ. ໂດຍ. ພໍ່ແມ່ນ້ອງປາຍົງມາຈາກເຮັດພາສະປອດ ເງິນຜູ້ໃຫຍ່ໃຈດີເພິ່ນກໍຝາກໄວ້ນຳອ້າຍນີ້ແຫຼະ. ກັບກ່ອນເດີປາຍົງ. ໂອເຄ ສາວລີ ບາຍບາຍ. ກັບກ່ອນພີ່ນ້ອງເນາະ ມື້ໜ້າມາໃໝ່. ບາຍ.